ຂ້າງໃນເຮົານີ້ມີທຳມະຊາດ ແລະ ໃນໂຕເຮົານີ້ກໍເປັນທຳມະຊາດ. ໃນໂຕເຮົາກໍເປັນທຳມະຊາດຊະນິດໜຶ່ງ. ໂຕເຮົາຈັບໄດ້ບາຍໄດ້ກໍເປັນທຳມະຊາດ. ທຳມະຊາດທາດໂລກໜ່ວຍນີ້ ໃຫຍ່ດ້ວຍເຂົ້ານ້ຳອາຫານ, ຫຼາຍສິ່ງຫຼາຍຢ່າງມາປະກອບກັນເຂົ້າ ຈຶ່ງເປັນຕົວຕົນຮູບປັ້ນແບບນີ້. ພໍ່ແມ່ປັ້ນຂຶ້ນ, ພໍ່ແມ່ຕັ້ງຊື່ໃຫ້ ຈຶ່ງມີຊື່. ອັນນີ້ສົມມຸດ, ຄົນນີ້ກໍໄດ້ສົມມຸດ, ຈຶ່ງຄາໃຈຄຳວ່າສົມມຸດ. ສົມມຸດຈັ່ງໃດ ຂ້ອຍຫຍິກກໍເຈັບ. ມັນເປັນການວ່າປະກອບກັນເຂົ້າ ແລ້ວມາເປັນຕົວແບບນີ້, ເປັນຍິງແບບນີ້, ເປັນຊາຍແບບນັ້ນ, ເປັນໄປຕາມທຳມະຊາດ. ຢາກໃຫ້ເຂົ້າໃຈຄັກໆວ່າ ເຮົາເປັນທຳມະຊາດ, ເຮົາເປັນແທ້ບໍ່ ເປັນຈິງບໍ່? ແລະ ຄວາມເຂົ້າໃຈເຮົາເຂົ້າໃຈ 100 ເປີເຊັນບໍ່? ທີ່ຈິງເຮົາກໍເປັນທຳມະຊາດ 100 ເປີເຊັນ, ແຕ່ຄວາມຮູ້ສຶກຂອງເຮົາ ເຮົາບໍ່ເຂົ້າໃຈເຖິງ 100 ເປີເຊັນ. ຄັນເຮົາເຂົ້າໃຈເຖິງ 100 ເປີເຊັນ ເຮົາຊິວາງຮ່າງກາຍຕົນໂຕນີ້ໄດ້, ວາງຄົນນັ້ນຄົນນີ້ໄດ້, ວາງພໍ່ແມ່ລູກຜົວເມຍ, ເຮົາວາງຈາກໃຈ, ເຮົາຊິບໍ່ ໂອ້ຍ ເປັນທຸກ ເປັນສຸກ ເປັນທຸກ ເປັນທຸກໃນເວລາພັດພາກຈາກກັນ ຫຼືວ່າໃນເວລາບໍ່ໄດ້ອົກບໍ່ໄດ້ໃຈກໍເປັນທຸກຈັ່ງຊີ້ນະ. ເຮົາຊິປ່ອຍຊິວາງໄດ້, ເຮົາຊິບໍ່ຜູກບໍ່ມັດກັບຄວາມຮັກເພິ່ນ ຄວາມຫ່ວງໃຍ, ແລ້ວເຮົາກໍຊິບໍ່ໂສກບໍ່ເສົ້າ. ເຮົາກໍຊິບໍ່ທໍລະມານໃນການຈາກກັນໄປ. ຄັນເຮົາຄົ້ນໃຫ້ສຸດ, ຂຸດໃຫ້ເຖິງ, ຂຸດໂຕເຮົາເອງນີ້, ບັນຫາເຮົາຢູ່ບໍ່ຈັກແກ້ ມັນໄດ້ທຸກນີ້ນະ. ຕົນໂຕຕົວເອງມັນເປັນເລື່ອງປະກອບກັນເຂົ້າ ເປັນທາດຕາມທຳມະຊາດ, ທາດຂອງໂລກໃບນີ້. ກິນເຂົ້າໄປ, ດື່ມເຂົ້າໄປ, ຈຶ່ງໃຫຍ່. ຕົນໂຕນີ້ບໍ່ໄປຮອດໃສດອກ, ເຂົ້າກອງໄຟ ຫຼືວ່າເປື່ອຍເນົ່າໄປ, ມັນກໍເທົ່ານີ້, ຊິໄປໃສໄດ້ ຜູ້ນັ່ງຢູ່ນີ້. ໃນເລື່ອງທຳມະຊາດ, ຄັນເຮົາທຳໃຫ້ສະອາດບໍລິສຸດນີ້, ຕອນຍັງເຮົາຊິໄດ້ຮັບພະລັງຈາກທຳມະຊາດ, ຊິໄດ້ຮັບຄວາມເມດຕາຈາກທຳມະຊາດ, ຊິໄດ້ທຳມະຊາດນີ້ນະ ຄຸ້ມຄອງຮັກສາ, ຊ່ວຍເຫຼືອເກື້ອກູນ, ພາຄິດ, ພາເວົ້າ, ພາທຳ, ພາຜູ້ເປັນຫຸ່ນ, ເປັນສົມມຸດ, ເປັນຄົນນີ້, ເປັນທາດ, ເປັນທ້າວ, ເປັນນາງ, ເປັນຮູບປັ້ນນີ້, ພາຄິດ, ພາເວົ້າ, ພາທຳ, ພາຢູ່ເຢັນເປັນສຸກ, ຢູ່ດີມີສຸກ, ຢູ່ສະບາຍ. ຢູ່ແບບບໍ່ແບກ, ບໍ່ຫາມ, ບໍ່ຍຶດ, ບໍ່ຜູກ, ບໍ່ມັດ, ພາຢູ່ເບົາ, ພາຢູ່ເຢັນ, ພາເປັນສຸກ, ພາມີຄວາມຖືກຕ້ອງ ແລະ ຮູ້ເຂົ້າໃຈໃນເລື່ອງແກ້ໄຂບັນຫາ, ເຂົ້າໃຈໃນເລື່ອງຊ່ວຍເຫຼືອຕົນເອງ, ເຂົ້າໃຈໃນເລື່ອງຊ່ວຍເຫຼືອຜູ້ອື່ນ, ຮູ້ເຂົ້າໃຈໃນເລື່ອງແກ້ໄຂ ແລະ ກໍປ່ອຍວາງ, ແກ້ໄຂປ່ອຍວາງ. ບໍ່ສ້າງ, ມີແຕ່ປົດ, ມີແຕ່ແກ້ ແລະ ມີອິດສະຫຼະ. ບາດນີ້ທຸກຄົນມີອິດສະຫຼະ, ທຸກຝ່າຍມີອິດສະຫຼະ. ຕ້ອງການໂຕນີ້ແຫຼະ, ຢາກໃຫ້ເຂົ້າໃຈວ່າເຮົາຫັ້ນເຄີຍຢາກໄດ້ແຕ່ບຸນ, ບຸນ, ບຸນ. ກັບມາໃໝ່, ມາທຳຄວາມເຂົ້າໃຈວ່າ ຄຸນງາມຄວາມດີ ເຮົາຮີບທຳ, ເຮົາລີບທຳ ແລະ ການຊ່ວຍເຈົ້າຂອງນີ້ໃຫ້ຮູ້ໃຫ້ແຈ້ງ ມັນເປັນເລື່ອງສູງສຸດ ແລະ ຊ່ວຍເຈົ້າຂອງໃຫ້ຫຼຸດໃຫ້ພົ້ນ ໃຫ້ຄວາມເປັນຄົນບໍ່ທຸກຄົນລວມກັນ ແລະ ໃຫ້ຮູ້ໃຫ້ແຈ້ງ ເບົາສະບາຍກາຍໃຈ ໃຫ້ເຂົ້າເຖິງກັນ ໃຫ້ໄດ້ເພິ່ງກັນໂຕນີ້. ຍານເຈົ້າຂອງກໍແຈ້ງ ພະເຈົ້າຂອງ ທຳມະຊາດທີ່ເຮົາເອີ້ນ ມັນເວົ້າເອີ້ນແບບໜຶ່ງກໍທຳມະຊາດຮູ້. ມັນບໍ່ແມ່ນພະປັ້ນຂຶ້ນເດ້, ບໍ່ແມ່ນພະຫຼໍ່ຫຼອມເອົາ. ຄັນວ່າບໍ່ແມ່ນ ມັນກໍຫຼໍ່ຫຼອມດ້ວຍສະຕິປັນຍາ. ພາໃຫ້ເຮົານີ້ບໍ່ຂ້ອງບໍ່ຄາກັບໂລກອັນນີ້, ບໍ່ເປັນຜູ້ຜູກເຮົາໃສ່ກັບສິ່ງໃດມາ. ເສຍໄປກໍບໍ່ຜູກກັບສິ່ງທີ່ເສຍໄປ, ບໍ່ຜູກເຮົາໃສ່ສິ່ງທີ່ເສຍໄປ. ຄຳສັນລະເສີນຍໍຊົມ ເຮົາກໍບໍ່ເອົາມາທັບມາຕິງ, ຄຳຕິສິນິນທາ ເຮົາກໍບໍ່ເອົາມາເປັນອຸປະສັກ, ຜູກມັດເຮົາບໍ່ໄດ້. ຄັນເຮົາເຂົ້າໃຈໂຕນີ້ນະ, ທຸກສິ່ງທຸກຢ່າງມັນຈະມີພະລັງຂຶ້ນນຳກັນ, ທຸກສິ່ງທຸກຢ່າງຈະເຂົ້າກັນ, ທຸກສິ່ງທຸກຢ່າງຈະມີຄວາມພ້ອມ ແລະ ກໍເຂົ້າໃຈ ແລະ ກໍອາໄສກັນ. ເ ຄືເພິ່ງພາອາໄສກັນໄດ້. ເຮົາຜູ້ເປັນທາດຮ່າງກາຍນີ້ກໍສະບາຍ ຖືວ່າມີຜູ້ຊ່ວຍ ແລ້ວກໍມີທີ່ເພິ່ງ ມີຜູ້ຊ່ວຍ ແລະ ມີທີ່ເພິ່ງ ແບບນີ້ໄດ໋. ສ່ວນຫຼາຍເຮົາລະຄິດວ່າແຕ່ເລື່ອງໄປທຳບຸນ ໄປທຳບຸນ ທຳບຸນມັນກໍດີແຫຼະ ຄົນທຳບຸນ ແຕ່ທຳໃຫ້ຕົວເອງຮູ້ ຕົວເອງແຈ້ງ ມັນເປັນເລື່ອງສຳຄັນທີ່ສຸດ ໃຫ້ຕົວເອງໄດ້ຜູ້ຮູ້ຂຶ້ນມາຊ່ວຍ ແລະ ໃຫ້ຕົວເອງນີ້ເປັນຜູ້ແຈ້ງ ແຈ້ງໃນເລື່ອງຮ່າງກາຍ ແຈ້ງແລ້ວກໍບໍ່ມີຍຶດ ບໍ່ແບກຮ່າງກາຍ ບໍ່ຍຶດຮ່າງກາຍ ກໍຫຼຸດພົ້ນ ເພາະວ່າເຮົາແຈ້ງແລ້ວ ເຮົາບໍ່ຍຶດແຫຼະ ເປັນທຳມະຊາດທັງໝົດ ໄລ່ລຽງມັນກໍເປັນທຳມະຊາດ ກິນທຳມະຊາດເຂົ້າມາ ເອົາທຳມະຊາດມາຫຼໍ່ລ້ຽງ ທຸກຊິ້ນທຸກສ່ວນກໍເປັນທຳມະຊາດ ເຮົາກໍໄດ້ເປັນຜູ້ຮູ້ເຂົ້າໃຈ ເຫັນວ່າຕົວເອງເປັນທຳມະຊາດ ຮູ້ຈັກປ່ອຍວາງທຳມະຊາດ ທຸກພາກສ່ວນກໍມີອິດສະຫຼະ ນາງຜູ້ນັ້ນ ທ້າວຜູ້ນີ້ ກໍຫຼຸດພົ້ນເດ້ ອັນຢາກຫຼຸດຢາກພົ້ນ ຢາກຫຼຸດຢາກພົ້ນ ມັນກໍພົ້ນຕິ ຄັນເຮົາເຂົ້າໃຈຄັກໆນຳກັນ ແລະ ພະຍາຍາມແກ້ໄຂ ພະຍາຍາມປ່ອຍວາງ ແລະ ຖອນເອົາຂອງບໍ່ດີອອກ ສິ່ງບໍ່ດີເຮົາກໍຖອນ ຄວາມຄິດຄວາມເວົ້າບໍ່ດີເຮົາກໍຖອນ ທີ່ມັນຝັງຢູ່ ເຮົາເຄີຍເຂົ້າໃຈຜິດ ເຮົາເຄີຍຄິດຜິດ ເວົ້າຜິດ ທຳຜິດ ຖອນອອກ ຖອນອອກ ບໍ່ມີໃຜຊິມາຖອນໃຫ້ເຮົາໄດ້ຄືກັບເຮົາເອງດອກ. ແມ່ພະຜູ້ມີຄວາມເມດຕາສົງສານກໍພາເຄຍ ບອກຈຸດອ່ອນຈຸດເສຍ ເພື່ອໃຫ້ດຶງອອກ ເພື່ອໃຫ້ເຫັນ ເພື່ອໃຫ້ຖອນອອກ ໃຫ້ສຳນຶກຫາຊຳລະ ຄືແມ່ພະບອກ ແປດຂໍ້ເດີ ເກົ້າຂໍ້ເດີ ຂໍ້ເສຍ ມີໂທດກັບຜູ້ນັ້ນຜູ້ນັ້ນ ແຕ່ແມ່ພະກໍບອກເປີດຫົວຂໍ້ໃຫ້ປະມານ 5% 10% ໄດ້ເວົ້າອອກເບິດ ເຂົາກໍວ່າໝົດ ເວົ້າອອກບໍ່ໝົດ ເຂົາກໍວ່າຍັງ ຈົນທາຍາດຄິດພໍ້ ເວົ້າອອກປຶບໝົດແລ້ວ. ມັນເປັນຈັ່ງຊີ້ ໃນຄວາມເມດຕາກໍນຶກໃສ່ກັນຢູ່ທາງໃນຕໍ່ທາງໃນ ກໍຂໍເຂົາ ແຕ່ເຂົາກໍຕ້ອງການໃຫ້ຜູ້ເປັນຮ່າງກາຍນີ້ ຮູ້ເຖິງຄວາມຜິດ ຄວາມຄິດເຈດຕະນາເຈົ້າຂອງ. ເຂົາຢາກໃຫ້ເຮົານີ້ຮູ້ຈັກວ່າເຫດໂຕນີ້ມັນເປັນຜົນ ເລື່ອງໂຕນີ້ມັນແຊ່ມັນດອງ ເຮົາກໍຖອນອອກ ຖອນອອກ. ເຮົາຢາກຊ່ວຍເຮົາ ພະທຳມະຊາດເຮົາກໍຊ່ວຍເຮົາ ພະທຳມະຊາດຕາມທຳມະຊາດກໍຊ່ວຍເຮົາ ເຮົາກໍໄດ້ເພິ່ງທຳມະຊາດ ໄດ້ບໍ່ເປັນທາດຄວາມບໍ່ຮູ້ບໍ່ແຈ້ງ ບໍ່ເປັນທາດເຈົ້ານັ້ນເຈົ້ານີ້ ບໍ່ເປັນທາດຜີພູມເຈົ້າທີ່ ບໍ່ເປັນທາດສິ່ງສັກສິດອຳນາດ ສິ່ງປຸກເສກ ສິ່ງສ້າງຂຶ້ນ ສິ່ງບຽດບຽນຄອບງຳ ຄອບງຳເຮົາບໍ່ໄດ້ ທາງຕາແນມບໍ່ເຫັນນະ. ເຮົາເປັນຜູ້ຮູ້ ຍານເຮົາກໍແຈ້ງ ພະທຳມະຊາດກໍຄຸ້ມຄອງເຮົາ ເຮົາກໍໄດ້ຢູ່ແບບເປັນຜູ້ຮູ້ຜູ້ແຈ້ງ ເປັນຜູ້ມີອິດສະຫຼະ ເປັນຜູ້ຫຼຸດພົ້ນ. ເຮົາຈົນເຮົາກໍຫຼຸດພົ້ນ ເຮົາລວຍເຮົາກໍຫຼຸດພົ້ນ ນີ້ແຫຼະຄວາມຫຼຸດພົ້ນ. ເຮົາເໜືອທຸກສິ່ງທຸກຢ່າງ ຢາກໃຫ້ມາໄຂເບິ່ງເຈົ້າຂອງ ມາເປີດຫາເຈົ້າຂອງ ມັນເກີດຈາກນິໄສ ເກີດຈາກອາລົມເຮົາ ເຮົາກໍມາປັບມາປ່ຽນ ແລະ ເຮົາກໍມາສ້າງຄຸນງາມທຳຄວາມດີ ເຮົາກໍມາເປັນຜູ້ຈາຄະສະຫຼະ ມາເປັນຜູ້ໃຫ້ຄວາມເມດຕາຕໍ່ຕົນເອງ ໃຫ້ຄວາມເມດຕາຕໍ່ຜູ້ອື່ນ. ສິ່ງດີງາມກໍງອກງາມຂຶ້ນ ສິ່ງບໍ່ດີມັນກໍໝົດ ໝົດໄປ ໝົດໄປ ມັນຢູ່ບໍ່ໄດ້ ມັນໝົດສິດຢູ່. ຜີກໍໜີ ຜີກໍໝົດ ມານກໍກ້ຽງ ເຫຼືອແຕ່ທຳມະຊາດຮູ້ ທຳມະຊາດແຈ້ງ ທຳມະຊາດສະຫວ່າງ. ຊິເອີ້ນວ່າທຳມະຊາດລາວສະອາດບໍລິສຸດກໍໄດ້ ຊິເອີ້ນວ່າພະກໍໄດ້ ເພາະວ່າທຳມະຊາດຮູ້ນີ້ ຮູ້ຈັກບອກ ຮູ້ຈັກສອນ ຮູ້ຈັກແນະນຳຄຳສອນ ແລະ ຮູ້ຈັກແກ້ໄຂຊ່ວຍ ໃຫ້ວິທີແກ້ໄຂ ຮູ້ຈັກບອກວ່າປະຕິບັດແບບນີ້ມັນຊິຫຼຸດພົ້ນໄວ ປະຕິບັດແບບນີ້ຊິເຂົ້າເຖິງກັນ ປະຕິບັດແບບນີ້ຍານເຮົາຊິແຈ້ງຂຶ້ນ ປະຕິບັດແບບນີ້ເຮົາຊິເຊົາເປັນຄົນໂງ່ເຂົາເບົາປັນຍາ ເຮົາຊິເປັນຄົນສະຫຼາດຂຶ້ນ ມີປັນຍາຮັກສາຕົນ ຮັກສາກາຍວາຈາໃຈ ມີປັນຍາພັດທະນາຊີວິດ ສະຕິກໍແກ່ກ້າຂຶ້ນ ລະນຶກຮູ້ສຶກ ສະມາທິຕັ້ງໃຈໝັ້ນ ປັນຍາຄວບຄຸມ ປັນຍາພິຈາລະນາ ມີປັນຍາບໍລິຫານຈັດການ ຊີວິດກໍ ເປັນຊີວິດທີ່ບໍ່ມີຄວາມໂສກ ຄວາມເສົ້າ ຄວາມເຫງົາ ເປັນຊີວິດມີອິດສະຫຼະ ທຸກໆພາກສ່ວນມີອິດສະຫຼະ ເປັນຊີວິດຮູ້ ເປັນຊີວິດແຈ້ງ ເປັນຊີວິດກະຈ່າງແຈ້ງ ແລະກະສະຫວ່າງ ກາຍໃຈເຮົານີ້ ຊິເອີ້ນວ່າເປັນພະກໍໄດ້ ຊິເອີ້ນວ່າເປັນຄົນປະເສີດກໍໄດ້ ແມ່ຜູ້ປະເສີດ ພໍ່ຜູ້ປະເສີດ ລູກຜູ້ປະເສີດ ປະເສີດສຸດຄືຜູ້ຮູ້ຜູ້ແຈ້ງ ເລື່ອງໃນໂຕເຈົ້າຂອງ ເລື່ອງເຈົ້າຂອງ ເລື່ອງຍານເຈົ້າຂອງ ເລື່ອງພະທຳມະຊາດຮູ້ເຈົ້າຂອງ ນີ້ໃດ໋ ຢາກໃຫ້ຜູ້ມັກແບບນີ້ນີ້ມາ ສູງສຸດຄືຮູ້ຈັກພິຈາລະນາ ຮູ້ຈັກເຈລະໄນໄຈ້ແຍກ ຮູ້ຈັກແຍກແຍະ ຮູ້ຈັກຈັດແຈງ ແລ້ວກໍຍັງຮູ້ຈັກອີກວ່າປັບປຸງຕົວເອງ ແກ້ໄຂຕົວເອງ ແບ່ງເບົາພາລະ ບໍ່ໃຫ້ພາລະທັບທຳມະຊາດ ບໍ່ໃຫ້ທຳມະຊາດແບກພາລະ ແບ່ງເບົາຕົວເອງ ກໍຍັງໄປຊ່ວຍແບ່ງເບົາຜູ້ອື່ນ. ໂອ້ຍ ຍານເຮົານີ້ ຄັນຮູ້ຄັນແຈ້ງໄດ້ ຊ່ວຍຕົນເອງກໍຊ່ວຍ ຄຸ້ມຄອງຕົວເອງກໍຄຸ້ມຄອງໄດ້ ເຕືອນເຈົ້າຂອງ ແລ້ວກໍຍັງໄປຊ່ວຍຜູ້ອື່ນ ຊ່ວຍຫາຊັບ ຊ່ວຍແກ້ໄຂ ຊ່ວຍບອກ ຊ່ວຍສອນ. ໂອ້ຍ ແມ່ພາເວົ້າຕາມຄວາມຈິງ ເວົ້າຕາມທຳມະຊາດແມ່ພາ ແມ່ພາຊິອະທິບາຍຕາມທຳມະຊາດແມ່ພາເນາະ. ທຳມະຊາດແມ່ພາຢາກໃຫ້ຮູ້ ຢາກໃຫ້ແຈ້ງ ຢາກໃຫ້ທຸກຄົນສະຫວ່າງຂຶ້ນ ຢາກໃຫ້ໄດ້ພະຜູ້ຮູ້ເຈົ້າຂອງຫັ້ນ ທີ່ເກີດໃນໂຕເຈົ້າຂອງຫັ້ນ ພະຜູ້ຮູ້ເຈົ້າຂອງຫັ້ນ ຂຶ້ນມາຊ່ວຍເຈົ້າຂອງ ຢາກໃຫ້ຍານເຈົ້າຂອງ ເຕືອນເຈົ້າຂອງ ຄຸ້ມຄອງເຈົ້າຂອງ. ເຮົາມີທັງພະທັງຍານເຮົາເອງ ມີທັງທຳມະຊາດເຊື່ອມຕໍ່ເຂົ້າມາດີ ມັນກໍສູງສຸດ ດີຢູ່ໃນ ດີອອກໄປ. ຢາກໃຫ້ທຸກຄົນຫັ້ນຮູ້ເຂົ້າໃຈ ຮັກກັນ ແພງກັນ ເມດຕາສົງສານກັນ ຊ່ວຍເຫຼືອເກື້ອກູນ ເອື້ອເຟື້ອເຜື່ອແຜ່. ຢາກໃຫ້ຖືກັນຄືພໍ່ຄືແມ່ ຢາກໃຫ້ເຄົາລົບກັນ ຢາກໃຫ້ຮັກໃຫ້ແພງກັນໝົດທຸກຄົນໃນໂລກໃບນີ້ ເພາະວ່າມາເກີດທຸກນຳກັນ ແລ້ວກໍມາແກ່ເຈັບຕາຍນຳກັນ ແລ້ວກໍຊິເຂົ້າທຳມະຊາດບໍ່ໄດ້ນຳກັນ. ຢາກໃຫ້ກັບເຂົ້າສູ່ທຳມະຊາດໄດ້ນຳກັນ. ອັນນີ້ແມ່ນຈຸດປະສົງແມ່ພາ ຢາກໃຫ້ຮູ້ ແລ້ວກໍຢາກໃຫ້ແຈ້ງ ແລ້ວກໍຢາກໃຫ້ສະຫວ່າງ ບໍ່ມີທຸກ ບໍ່ມີມານບຽດບຽນຄອບງຳ ບໍ່ມີບາບ ບໍ່ມີກຳ ບໍ່ມີເວນ ບໍ່ມີໄພ ບໍ່ມີສັດຕູ ເພາະວ່າເປັນຜູ້ຮູ້ ເປັນຜູ້ເຂົ້າໃຈ ເປັນຜູ້ແກ້ໄຂ ເປັນຜູ້ພໍໃຈໃນການໃຫ້ອະໄພໄດ້ ພິຈາລະນາອະໄພ ຮູ້ວ່າຜິດ ຮູ້ວ່າຖືກ ແຕ່ແກ້ໄຂຢູ່ໃຈເຮົາ ອະໄພໃຫ້ໄດ້ ເຮົາກໍເປັນຜູ້ໄປງ່າຍ ໄປໄດ້ ໄປເບົາ ໄປສະບາຍ. ເຮົາກໍເປັນຜູ້ຫຼຸດຜູ້ພົ້ນຈາກຄົນທີ່ບໍ່ຮູ້ບໍ່ແຈ້ງ ຄົນທີ່ຍັງບໍ່ເຂົ້າໃຈ ຄົນທີ່ຍັງຫຼົງໄຫຼ ເຮົາກໍພະຍາຍາມໃຫ້ຄວາມເຂົ້າໃຈ. ອັນນີ້ແຫຼະ ການເຊື່ອມຕໍ່ ການຊ່ວຍເຫຼືອກັນ ການເຜື່ອແຜ່ກັນ ທັງໃຫ້ຊັບ ທັງໃຫ້ສະຕິປັນຍາ ທັງໃຫ້ຄວາມຮູ້ຄວາມເຂົ້າໃຈ ໃຫ້ຄວາມສະຫວ່າງ ແລ້ວກໍໃຫ້ຫຼຸດໃຫ້ພົ້ນ ຊ່ວຍ ຢາກໃຫ້ທຸກຄົນໄດ້ຮູ້ເຂົ້າໃຈ ເຫັນໄດ້ດ້ວຍຕົນເອງ ປັນຍາຂອງຕົວເອງ ຍານກໍຍານຕົວເອງ ເຂົ້າເຖິງກັນ ພະກໍພະເຈົ້າຂອງ ໄດ້ເພິ່ງພະເຈົ້າຂອງ ສຸດຍອດ. ຊິໄປເພິ່ງພະບ່ອນຫັ້ນບ່ອນນີ້ ດີບໍ່ດີກັບເພິ່ນເດ້ ບໍ່ແມ່ນເຮົາ. ຕ້ອງຄົ້ນເອົາໂຕເຮົານີ້ ເອົາຂຶ້ນມາໃຫ້ໄດ້ ເອົາໂຕເຮົານີ້. ມັນມີຜູ້ທົດສອບທົດລອງ ຜູ້ມາທວງໜີ້ ຜູ້ມາເອົາໜີ້ ຜູ້ມາເປັນຄູເປັນອາຈານ. ເຮົາຕ້ອງຮູ້ຈັກວ່າສິ່ງທີ່ໄດ້ມາ ກໍພຽງແຕ່ໄດ້ ສິ່ງທີ່ເສຍໄປ ມັນກໍເປັນສິ່ງທີ່ເສຍໄປ. ເຮົາຢ່າໄປເສຍນຳສິ່ງທີ່ເສຍໄປ ແລະ ເຮົາຢ່າໄປຫຼົງໄດ້ແທ້ໄດ້ຈິງ. ສິ່ງນັ້ນມັນກໍເປັນຂອງໂລກໃບນີ້ ສິ່ງທີ່ໄດ້ມາ ເຮົາເປັນເຈົ້າຂອງ ຊ້ຳຊາດໃຈຂາດ. ຢ່າໄປວ່າຂອງເຮົາ ຂອງເຮົາ ຈົນມັນທັບມັນຕິ່ງເຮົາ ມັນມັດມັນຜູກເອົາເຮົາ ຫຼືເຮົາໄປຜູກເອົາມັນ ບໍ່ໄດ້. ຄັນແບບນີ້ຖືວ່າ ບໍ່ແມ່ນຜູ້ຮັກເຈົ້າຂອງ ເປັນຜູ້ຮັກແຕ່ຂອງ ເປັນຜູ້ຮັກແຕ່ສິ່ງນັ້ນສິ່ງນີ້ ຄົນນັ້ນຄົນນີ້. ເຮົານີ້ຊິລ່ອງລອຍຢູ່ໃນໂລກທຸກດ້ວຍນີ້ແຫຼະ ເຮົາຊິບໍ່ຫຼຸດບໍ່ພົ້ນ. ກໍຢາກໃຫ້ເຂົ້າໃຈເລື່ອງນີ້ ຢາກໃຫ້ມີປັນຍາຮັກສາຕົນ ຢາກໃຫ້ທຸກຄົນຄົ້ນເອົາທຳມະຊາດຂອງຕົນ ຢາກໃຫ້ ທຸກຄົນຄົ້ນໄດ້ ແລະ ກໍຢາກໃຫ້ທຸກຄົນໄດ້ເພິ່ງ ຕອນທີ່ຍັງມີລົມຫາຍໃຈ ຕອນໃຈບໍ່ທັນຂາດ ໄດ້ເພິ່ງທຳມະຊາດເຈົ້າຂອງ, ທຳມະຊາດເຈົ້າຂອງຊ່ວຍເຈົ້າຂອງ, ຍານເຈົ້າຂອງຊ່ວຍເຈົ້າຂອງ, ເຈົ້າຂອງເອງຜູ້ເປັນຮ່າງກາຍກໍຊ່ວຍເຈົ້າຂອງ, ມັນກໍໄປໄດ້ດີເດ້. ມີຄວາມດີຄວາມຊອບນຳກັນ ເປັນໜຶ່ງດຽວກັນ ສູງສຸດ ເຂົ້າກັນໄດ້ ເຂົ້າກັນເຖິງ, ປິດກັ້ນທາງເສື່ອມ ປິດກັ້ນທາງເກີດໃນທາງບໍ່ຮູ້ບໍ່ແຈ້ງ, ເປັນຜູ້ຮູ້ຢູ່ຕະຫຼອດເວລາ ແລະ ຕະຫຼອດໄປ. ໃຈບໍ່ທັນຂາດກໍເຂົ້າທຳມະຊາດໄດ້, ຄືມີອິດສະຫຼະຈາກທຸກສິ່ງທຸກຢ່າງ, ເອົາຊະນະມານທັງຫຼາຍໄດ້, ສິ່ງຫຼອກໆທັງຫຼາຍໄດ້. ບໍ່ມີຂ້ອງ ບໍ່ມີຄາກັບບັນຫາ, ບໍ່ມີຍິນດີພໍໃຈໃນສິ່ງທີ່ໄດ້ມາ, ໃນສິ່ງທີ່ເສຍໄປ, ບໍ່ເປັນທຸກ. ເປັນຜູ້ຮູ້ຜູ້ເຂົ້າໃຈຮອດວ່າຮ່າງກາຍນີ້ລໍວັນຕາຍ, ຕອນນີ້ບໍ່ທັນຕາຍ, ແຕ່ມີຕອນຕາຍຂອງທຸກຄົນ, ມີຕອນຕາຍ. ຕາຍແລ້ວໄປໃສ? ໄປເປັນດິນ, ໄປເປັນນ້ຳ, ໄປເປັນໄຟ, ໄປເປັນລົມ, ໄປຕາມທຳມະຊາດ. ໃນທຳມະຊາດນີ້ ເຂົາມີອິດສະຫຼະ, ເຂົາກໍເປັນທຳມະຊາດ. ຢາກໃຫ້ທຸກຄົນຊ່ວຍຕົນເອງ, ຢາກໃຫ້ທຸກຄົນເຂົ້າໃຈເລື່ອງເຮົາເຂົ້າທຳມະຊາດໄດ້. ເຮົາບໍ່ເປັນທາດອີກຕໍ່ໄປ. ນາງທາດບໍ່ກໍ່ໂຕອີກ, ທ້າວທາດບໍ່ກໍ່ໂຕອີກ. ການເກີດມາຊາດນີ້ທຳໜ້າທີ່ຈົບ, ໃຈຂາດໄປ, ເຂົາກໍໄປທຳມະຊາດ, ໄປທຳມະຊາດສຸກ, ບໍ່ໄປທຳມະຊາດທຸກ. ມັກບໍ່ບາດນີ້? ໄປທຳມະຊາດ, ມີອິດສະຫຼະ, ເຂົ້າທຳມະຊາດໄດ້. ແຕ່ມັນຊິຄາໃຈຢູ່ບ່ອນວ່າ ແມ່ນຫຍັງທຳມະຊາດ? ເຮົາເປັນທຳມະຊາດ, ສ່ວນກາຍນີ້ຕາຍກໍເປັນທຳມະຊາດ, ແຕ່ໃນກາຍນີ້ເຂົາເຂົ້າທຳມະຊາດ. ເຮົາແນມບໍ່ເຫັນໂຕນີ້ແຫຼະ. ເກີດເປັນຄົນນີ້ແນມເຫັນ, ເກີດຈາກພໍ່ຈາກແມ່ນີ້ຕາແນມເຫັນ, ເປັນທາດດິນນ້ຳໄຟລົມນີ້ຕາແນມເຫັນ. ແຕ່ລົມນີ້ເຫັນບໍ່ໄດ້ດອກ, ແຕ່ຮູ້ຈັກ. ດິນນີ້ເຫັນ, ນ້ຳນີ້ເຫັນ, ໄຟນີ້ກໍຮັບຄວາມອົບອຸ່ນ, ລົມນີ້ບໍ່ເຫັນດອກ, ກໍຮັບຄວາມເຢັນ. ອາກາດເຮົາກໍບໍ່ເຫັນ, ແຕ່ເຂົ້າໃຈວ່າມີ, ເພາະສະແກນອອກມາໄດ້ເນາະ, ວິເຄາະໄດ້, ວິໄຈໄດ້. ແຕ່ສິ່ງທີ່ວິເຄາະວິໄຈບໍ່ໄດ້, ຍານນີ້ກໍວິເຄາະວິໄຈບໍ່ໄດ້, ທຳມະຊາດຮູ້ກໍວິເຄາະວິໄຈບໍ່ໄດ້. ຮູ້ເໜືອຄົນ, ຮູ້ໃກ້ ຮູ້ໄກ ຮູ້ໃນ ຮູ້ນອກ ຮູ້ເລິກ ຮູ້ເຖິງ, ເຖິງແກ່ນແທ້ໆ. ໂຕນີ້ແຫຼະ ຢາກໃຫ້ທຸກຄົນໄດ້, ບໍ່ແມ່ນແຕ່ຊາວລາວມານັ່ງຢູ່ນີ້ນະ, ຢາກໃຫ້ຊາວໂລກ, ຢາກໃຫ້ຜູ້ມີປັນຍາທັງຫຼາຍໄດ້, ບໍ່ຕ້ອງຄອງຄອຍ, ບໍ່ຕ້ອງໄປໃຊ້ເວລາກັບສິ່ງອື່ນຈົນເກີນໄປ, ແລ້ວກໍເສຍເວລາກັບການຄົ້ນຢູ່ໃນຕົວໜັງສື. ກັບເຂົ້າມາຄົ້ນ, ເອົາຄວາມລະນຶກຮູ້ສຶກເຂົ້າໄປ, ເອົາໃຈຕັ້ງໝັ້ນເຂົ້າໄປ. ຈົດຈ່ອເຂົ້າໄປ, ເອົາຄຸນງາມຄວາມດີ, ເອົາຄວາມຖືກຕ້ອງທາງການຄິດ ການເວົ້າ ການກະທຳ, ສ້າງຕົວເອງໃຫ້ເປັນຜູ້ຮູ້, ກໍຮູ້ກໍຕື່ນໄດ້ນຳກັນ. ຢາກໃຫ້ເຂົ້າໃຈວ່າມີຫ້າຂໍ້ເນາະ, ນຶກກ່ອນ. ໜຶ່ງ ເຮົາຕ້ອງຮູ້, ເຮົາຕ້ອງເຂົ້າໃຈກ່ອນ. ສອງ ເຮົາຕ້ອງເຫັນດ້ວຍໃຈ ດ້ວຍປັນຍາເຮົາກ່ອນ. ສາມ ເຮົາຕ້ອງຝຶກ ຕ້ອງປະຕິບັດກ່ອນ. ສີ່ ເຮົາຕ້ອງໄດ້ຍິນໄດ້ຟັງແບບນີ້. ເຮົາຈຶ່ງຊິເລືອກໄດ້, ເຮົາຈຶ່ງຊິຮູ້ຈັກເອົາ. ຫ້າ ເຮົາຕ້ອງເຂົ້າໃຈຕາມນີ້ກ່ອນ ແລ້ວຈຶ່ງຄົ້ນຫາ, ມັນຈັ່ງໄດ້. ຕ້ອງເຮັດຕາມ ທຳຕາມ, ໄດ້ຍິນໄດ້ຟັງແລ້ວ ເອົາໄປພິນິດພິຈາລະນາ, ເອົາໄປໄຈ້ແຍກ, ເອົາໄປປຽບທຽບ, ເອົາໄປສົມທຽບວ່າ ການທີ່ເຮົາໄດ້ຍິນໄດ້ຟັງນີ້ ຈິງຫຼືບໍ່ຈິງ, ຂໍໃຫ້ລົງມືທຳກ່ອນ. ສິ່ງທີ່ເຮົາທຳຫັ້ນແຫຼະ, ທຳຕາມທີ່ການແນະນຳ, ເຮົາຊິໄດ້. ເຮົາໄດ້ ເຮົາຈຶ່ງຊິເຫັນ, ປັນຍາເຮົາຊິບອກວ່າ ອັນນີ້ຖືກ, ອັນນີ້ຜິດ, ອັນນີ້ດີ, ອັນນີ້ຊອບ, ອັນນີ້ບໍ່ດີບໍ່ຊອບ. ເຮົາຈຶ່ງຊິເປັນຜູ້ໄຈ້ອອກ, ໄຈ້ອອກ, ກັ່ນກອງອອກ. ໃຫ້ທຳມະຊາດທາດກໍສະອາດບໍລິສຸດ, ທຳມະຊາດທາດສະອາດບໍລິສຸດ, ທຳມະຊາດບໍລິສຸດກັບທາດເຮົານີ້ເຂົ້າກັນ, ແລ້ວເປັນໜຶ່ງດຽວກັນໂລດ, ເປັນຜູ້ຮູ້ນຳກັນ. ມັນເຖິງກັນຫັ້ນນະ, ມັນເປັນຄົນຜູ້ດຽວກັນເນາະ, ເຮົາກັບທຳມະຊາດ, ເຮົາເປັນທາດຕາມທຳມະຊາດນີ້. ອັນນີ້ຕາແນມເຫັນ ທຳມະຊາດເກີດເປັນຜີນີ້ ເຮົາພໍເຊື່ອກັນໄດ້ເນາະ. ມີຜີເຈົ້ານັ້ນເຈົ້ານີ້, ມີເຂົ້າຮ່າງທຽມຊົງ, ມີເທບ, ມີອົງ, ມີຫຍັງນີ້ ເຮົາກໍເຊື່ອ. ມັນກໍມີຕາມຄວາມຮູ້ບໍ່ແຈ້ງ, ມັນກໍມາຈາກຄົນ. ບັດນີ້ຜູ້ຮູ້ຜູ້ແຈ້ງເກີດຂຶ້ນນີ້ ເຮົາຍາກຊິເຊື່ອ. ແລະ ສິ່ງທີ່ມີຢູ່ໃນໂຕຄົນນີ້ ຄັນເຮົາຄົ້ນເຮົາໄລ່, ສິ່ງນີ້ນີ້ ເປັນສິ່ງທີ່ເໜືອຄົນ ເປັນສິ່ງທີ່ຄົ້ນເອົາໄດ້ ແຕ່ຊິໄດ້ໜ້ອຍຫຼືຊິໄດ້ຫຼາຍ ຊິໄດ້ແບບລະນຶກຮູ້ສຶກເຂົ້າໄປ ພໍຮັບຄວາມຮູ້ສຶກດີໆບໍ່ ໂຕນີ້ນີ້ ເຮົາກໍພໍໄດ້ຮັບຢູ່ ແຕ່ເຮົາບໍ່ເຂົ້າໃຈ ຄືບາງຄັ້ງເນາະ ໃຈໜຶ່ງ ເຫັນບໍ່ ເຮົາວ່າ ບໍ່ໄປຫຼອກ ໃຈໜຶ່ງໄປ ໃຈໜຶ່ງຢາກໂກດຢາກແຄ້ນ ໃຈໜຶ່ງບໍ່ໂກດບໍ່ແຄ້ນ ໃຈໜຶ່ງໂກດແຄ້ນ ໃຈໜຶ່ງໃຫ້ອະໄພ. ທີ່ຈິງມັນມີເລື່ອງ ມັນມີທຳມະຊາດຢູ່ໃນໂຕເຮົານີ້ ທຳມະຊາດຝ່າຍບໍ່ຮູ້ກັບທຳມະຊາດຝ່າຍຮູ້ເນາະ ເຮົາບໍ່ເຫັນ. ບັດນີ້ເຮົາມາເວົ້າເກີດເປັນຜູ້ຮູ້ ບັດນີ້ ຄັນເຮົາຮູ້ ເຮົາແຈ້ງຂຶ້ນ ເຮົາກໍຈັກໄດ້ວ່າ ໂອ້ ມີຈິງເນາະ ສິ່ງນີ້ມີຈິງ. ສິ່ງບໍ່ຮູ້ກໍໝົດໄປ ໝົດໄປ. ເວົ້ານີ້ເວົ້າກັບມາເພື່ອໃຫ້ໄດ້ຍິນໄດ້ຟັງອີກ. ສິ່ງບໍ່ຮູ້ບໍ່ແຈ້ງກໍໝົດໄປ ຜີວິນຍານໝົດໄປ ໝົດໄປ. ຍາມເຮົາຮູ້ເຮົາແຈ້ງບໍ່ເປັນຜີ ບັດນີ້ເຮົາເອງກໍຮູ້ແຈ້ງ ເຮົາກໍເປັນຜູ້ປະເສີດ. ຄວາມເປັນຜູ້ປະເສີດກັບຜູ້ເປັນຍານເຈົ້າຂອງ ຖືວ່າເປັນຜູ້ເກີດໃໝ່ ຈາກທີ່ເຄີຍເປັນຄວາມບໍ່ຮູ້ບໍ່ແຈ້ງ. ຄົນບໍ່ຮູ້ບໍ່ແຈ້ງກໍຮູ້ແຈ້ງ ຍານບໍ່ຮູ້ບໍ່ແຈ້ງກໍເປັນຍານຮູ້ຍານແຈ້ງ ກໍເຂົ້າເຖິງກັນ ກໍຊ່ວຍກັນ ແລະ ເປັນຜູ້ທີ່ຕັ້ງໝັ້ນໄດ້ ເພິ່ງຕົວເອງເນາະ ມີຍານເຊື່ອມຕໍ່ເດ້ບັດນີ້. ຝ່າຍດີກໍເຂົ້າມາຊ່ວຍ ຝ່າຍບໍ່ດີບໍ່ມາ ມັນບໍ່ມີສາຍມາເດ້. ແລ້ວໄປຊ່ວຍກັນກໍໄປດີ ກັບມາກໍດີ ໄປໃກ້ໄປໄກໄດ້. ທຳມະຊາດເຮົານີ້ ຮັບກັບທຳມະຊາດໃດກໍໄດ້ ຄື້ນເຮົາເປີດຮັບໄດ້ ໃຈເຮົາຮັບສິ່ງດີງາມໄດ້ ແນວຄິດມັນກໍດີ ອາລົມກໍດີ ນິໄສກໍດີ ອັນເກົ່າມັນກໍໝົດໄປ ໝົດໄປ ມັນບໍ່ເປັນຄືເກົ່າຫັ້ນນະ. ຄຳວ່າເຂົ້າທຳມະຊາດໄດ້ ບໍ່ແມ່ນວ່າເຫາະເຫີນເດີນອາກາດຫັ້ນນະ. ແຕ່ອະທິບາຍໃຫ້ຟັງກໍຊິກັບໄປວົນໄປວົນມາ ເຖິງຊິວົນກໍຢ່າ ເຈດຕະນາຢາກໃຫ້ເຂົ້າໃຈວ່າ ຕ້ອງຮູ້ ຕ້ອງແຈ້ງ ຕ້ອງເຂົ້າໃຈ ຕ້ອງໄດ້ປັນຍາເປັນຂອງເຈົ້າຂອງ ຕ້ອງເປັນຜູ້ກ້າຕັດສິນໃຈສູ້ ຜ່ານຜ່າອຸປະສັກ ແລະ ຕ້ອງເປັນຜູ້ຮູ້ຈັກແກ້ ຮູ້ຈັກປ່ອຍຈັກວາງ ເປັນຜູ້ເອົາໃຈໃສ່. ມາກັບວ່າເຮົາຊິໄດ້ອັນໃດ ມັນມີສາຍ ມັນຊິເປັນລະນຶກຮູ້ສຶກທີ່ໆຕໍ່ເນື່ອງ. ເຮົາຕ້ອງນຶກເຂົ້າໄປ ນຶກເຂົ້າໄປ ຮູ້ສຶກເຂົ້າໄປ ຮູ້ສຶກເຂົ້າໄປ ແລະ ຕັ້ງໃຈ ແລະ ກໍໃສ່ໃຈ ແລະ ກໍພ້ອມທີ່ຈະຊ່ວຍຕົນເອງ. ເຖິງເຮົາຊິຫາເງິນຫາຊັບ ທຳໜ້າທີ່ການງານ ທຳອັນໃດ ຊິການງານອັນໃດ ເຮົາກໍຕ້ອງລະນຶກຮູ້ສຶກ ລະນຶກຮູ້ສຶກ ບອກເຮົາເອງ ໃຫ້ມີຄວາມພ້ອມ ຮູ້ສຶກຕົວທົ່ວພ້ອມແລ້ວ ໃຫ້ມີຄວາມພ້ອມ ພ້ອມຢູ່ສະເໝີ ເພື່ອເຮົາຊິເອົາຊະນະໄດ້ ເພື່ອເຮົາຊິຜ່ານຜ່າໄດ້ ເພື່ອເຮົາຊິແກ້ໄດ້ ເພື່ອເຮົາຊິປົດໄດ້ ນີ້ນະ ແລະ ເພື່ອເຮົາຊິອອກຈາກອັນຂ້ອງອັນຄາ ອັນຜູກອັນມັດເຮົາ ສິ່ງທີ່ຜູກມັດຮັດດຶງ ຮັດຕິງເຮົານະ ມັນຊິຫຼຸດອອກ ມັນຊິເບິດໄປ ເໝິດໄປນະ ແລະ ເຮົາຈຶ່ງຊິເປັນຜູ້ທີ່ວ່າເປີດຫາເຈົ້າຂອງໄດ້ ເຈົ້າຂອງຮູ້ ເຈົ້າຂອງແຈ້ງ ເຈົ້າຂອງທຳມະຊາດຮູ້. ຄັນເຮົາບໍ່ເອົາແບບນີ້ ເຂົ້າຫາກັນບໍ່ເຖິງ. ແຕ່ຄັນເຮົາຍັງງົງໆເງງໆ ຍັງສົງໄສ ຍັງລັງເລໃຈ ເຮົາກໍຄາໂຕນັ້ນ. ຄັນເຮົາຄາເຄື່ອງລາງຂອງຂັງສັກສິດ ມັນກໍຄາໂຕນັ້ນ. ຍຶດຜິດຊົງອຳນາດຄອບງຳ. ມາຫຍໍ້ລົງນີ້ ໃຫ້ເຮົາຮູ້ຈັກວ່າ ເກີດທາງກາຍນີ້ພໍ່ແມ່ປັ້ນຂຶ້ນເຫັນ, ເກີດທາງຜີວິນຍານເຮົາບໍ່ເຫັນ ແຕ່ເຮົາເຊື່ອວ່າມີ, ເກີດເປັນຍານຮູ້ຍານແຈ້ງມີ, ແຕ່ເຮົານີ້ບໍ່ເຊື່ອວ່າເຮົານີ້ຊິທຳໄດ້. ແຕ່ເຮົາສາມາດທຳໄດ້, ທຳໃຫ້ຍານເຮົາຮູ້ເຮົາແຈ້ງໄດ້, ແຕ່ຕ້ອງໄດ້ຝຶກໄດ້ປະຕິບັດ, ໄດ້ອົບຮົມບົ່ມເພາະ, ໄດ້ເຂົ້າອົກເຂົ້າໃຈ, ໄດ້ແກ້ໄຂ, ໄດ້ເປັນຜູ້ພະຍາຍາມແກ້, ພະຍາຍາມປົດ, ພະຍາຍາມປ່ອຍ, ພະຍາຍາມວາງ, ພະຍາຍາມລ້າງ, ພະຍາຍາມຜັດ, ຂັດເກົາອອກ, ສະໝອງກໍປອດໂປ່ງ, ທຳມະຊາດດີງາມກັບເຊື່ອມຕໍ່ໃສ່ກາຍໄດ້ ໃສ່ໃຈໄດ້. ຜີບໍ່ມີ ໝົດສິດມັນ. ເປັນຜູ້ຮູ້ ບາດນີ້ ເປັນຜູ້ຢູ່ສະບາຍ ເປັນຜູ້ຈະເລີນ ຢູ່ໃສກໍໄດ້ ຢູ່ໃສກໍດີ ຢູ່ໃສກໍເຢັນ ຢູ່ໃສກໍເປັນສຸກ ພາຜູ້ອື່ນເປັນສຸກ ຜູ້ໃດຢູ່ໃກ້ກໍສຸກ ບໍ່ທຸກຕື່ມ ມີແຕ່ເບົາ ບໍ່ໜັກ ມີແຕ່ສະບາຍ ຫາຍທຸກ ພົ້ນຈາກທຸກ. ຄິດເບິ່ງ ໃນການໄດ້ຍິນໄດ້ຟັງແບບນີ້ ເຮົາຕ້ອງເອົາໄປພິຈາລະນາ. ຍານເຮົາກໍຊ່ວຍເດ້ ບາດນີ້ ຍານຜູ້ອື່ນກໍຊ່ວຍ. ພະເຮົາກໍຊ່ວຍເຮົາ, ພະທຳມະຊາດ ໂດຍທຳມະຊາດກໍຊ່ວຍເຮົາ. ເຫັນບໍ່? ພະພຸດທະເຈົ້າບໍ່ໄດ້ໄປໃສ, ຍັງຢູ່ກັບທຸກຄົນ. ຜູ້ເປັນພະອົງ ອົງເຈົ້າຊາຍສິດທັດຖາ ຮ່າງກາຍໄປຕາມທຳມະຊາດ ທາດອັນນີ້ ທາດໂລກໃບນີ້, ຜູ້ເປັນຮ່າງກາຍທາດຕ້ອງຕາຍ, ຕ້ອງໄດ້ສົ່ງຄືນ, ກິນດື່ມເຂົ້າມາ ສຸດທ້າຍສົ່ງຄືນ. ຜູ້ເປັນອາຫານ ຜູ້ເປັນຍານໄປຕາມທຳມະຊາດ, ຜູ້ເປັນພະມີໜ້າທີ່ຕາມທຳມະຊາດ. ໂຕນີ້ແຫຼະ ຢາກໃຫ້ເຂົ້າໃຈ, ຈຶ່ງກັບໄປກັບມາເວົ້ານີ້. ຜູ້ເປັນຍານກັບຮູ້ແຈ້ງກໍໄປຕາມທຳມະຊາດ, ຜູ້ເປັນພະເຈົ້າຂອງມີອິດສະຫຼະ ກໍໄປຕາມໜ້າທີ່ຂອງພະ. ຜູ້ເປັນຮ່າງກາຍຕາຍເປັນດິນ ຈົບ. ຜູ້ເປັນຮ່າງກາຍຕາຍເປັນດິນ ແມ່ນບໍ່? ເວົ້າໃຫ້ຟັງນີ້ວ່າຄັກເລີຍໃດ ຊັດເຈນເລີຍໃດ. ບໍ່ໄດ້ເອົາຄຳສອນຂອງພະເຈົ້າມາອະທິບາຍຄືແຕ່ກ່ອນເດີ, ເອົາຄຳສອນແມ່ທອງແກ້ວເອງເດີ. ຜູ້ເປັນຮ່າງກາຍແມ່ທອງແກ້ວ ເກີດນຳພໍ່ນຳແມ່, ເກີດນຳແມ່ເຖົ້າຄຳສີ ແມ່ເຖົ້າໜູຄຳນີ້ແຫຼະ, ລະປັ້ນໃຫ້ເກີດກັບພໍ່ເຖົ້າທອງດີ ກະຈາກໄປແລ້ວ. ແຕ່ວ່າເຮົາເຄົາລົບກັນ ແມ່ນເຄົາລົບທຳມະຊາດ, ຮູ້ ທຳມະຊາດຊ່ວຍແມ່ທອງແກ້ວ, ທຳມະຊາດຊ່ວຍພໍ່ແມ່ພີ່ນ້ອງທັງໝົດ. ຖ້າຜູ້ຕ້ອງການຄວາມຊ່ວຍເຫຼືອ, ຖ້າຜູ້ຢາກໃຫ້ຊ່ວຍ ທັງໝົດ ຊິເປັນຊາວລາວຊາວໂລກ ກໍຍິນດີຊ່ວຍ. ຕອນຍັງມີລົມຫາຍໃຈ ຢາກຊ່ວຍ, ເຮົາຈຶ່ງພາກັນສ້າງ. ແມ່ພະຈຶ່ງມາຊື້ດິນສ້າງຢູ່ຫຼັກ 38 ແລ້ວກໍໄປຊ່ວຍກັນເນາະ, ທັງສ້າງສາພັດທະນາ ແລ້ວກໍໄປສ້າງອີກຢູ່ຕາກຟ້າ ຈັງຫວັດນະຄອນສະຫວັນ ປະເທດໄທ. ແລ້ວພໍໃຈໄປສ້າງບ້ານຢູ່ວັງນ້ອຍ ບ່ອນລ້າງບາບ ລ້າງກຳ ລ້າງເວນ, ບ່ອນຝຶກ ບ່ອນປະຕິບັດໄດ້ ກວ້າງ 16 ຍາວ 70 ແມັດນະ. ກໍນີ້ແຫຼະ ຄວາມໃນໃຈເຮົາມັນມີລົ້ນທີ່ຈະຊ່ວຍຊາວໂລກ, ແຕ່ເຮົາຕ້ອງອົດກັ້ນໄວ້ ໃຫ້ຜູ້ທີ່ຢາກໄດ້ ຜູ້ໃກ້ຊິດ ຜູ້ມາຫາ, ຜູ້ບໍ່ຢາກໄດ້ ຜູ້ບໍ່ໃກ້ຊິດ ຜູ້ບໍ່ຫາ, ເຮົາໄປເວົ້າ ເຂົາກໍວ່າເຮົາຜີບ້າ. ຈະເປັນຜູ້ຍິງ ຈະເປັນນັກບວດ ສີຜ້າດຽວກັນ, ຍັງມີຜົມ, ຍັງມີຄອບຄົວ, ຍັງມີທຸລະກິດ, ຍັງໃຊ້ຊີວິດຢູ່ໃນບ້ານໃນເຮືອນ, ຍັງຢູ່ໃນສັງຄົມ, ເປັນໄປບໍ່ໄດ້. ເປັນໄດ້ຫຼືບໍ່ໄດ້ ຟັງນຳກັນ. ເວົ້າແບບນີ້ ດີບໍ່ຫຼືບໍ່ດີ? ຖືກຫຼືບໍ່ຖືກ? ຜິດບ່ອນໃດ? ຖືກແນວໃດ? ໃຫ້ມາເຈລະໄນນຳກັນ, ໃຫ້ມາບອກ, ໃຫ້ສົ່ງຂ່າວມາບອກ. ຜິດໜ້ອຍຖືກໜ້ອຍ, ຜິດຫຼາຍຖືກຫຼາຍ, ໃຫ້ມາບອກວ່າຂໍ້ໃດຜິດ. ແມ່ພະເປັນຜູ້ເວົ້າອອກໃຫ້ຟັງນີ້ ຮັບປະກັນວ່າບໍ່ໄດ້ເວົ້າຜິດ, ບໍ່ໄດ້ເວົ້າຜິດ, ແຕ່ວ່າເວົ້າບໍ່ເກັ່ງ, ເວົ້າບໍ່ຄ່ອງ, ເວົ້າໄດ້ຕາມເຈົ້າຂອງ, ເວົ້າໄດ້ຕາມທຳມະຊາດເຈົ້າຂອງ. ຄືພາສາລາວເຮົານີ້ມັນກະສະບາຍແດ່ເນາະ, ບາງເທື່ອໄປຢູ່ໄທ ເອົ້າ ທາງກຸງເທບບໍ່ເຂົ້າໃຈຈັກຄຳ, ເວົ້າຈົນຈົບຍັງວ່າບໍ່ເຂົ້າໃຈ, ເອົາລາວປົນໄທ, ຍ້ອນຄວາມເມດຕາ, ຍ້ອນຄວາມຢາກຊ່ວຍ. ເຮົາພາກັນສ້າງເພື່ອຊ່ວຍ, ເຮົາສ້າງເພື່ອໃຫ້, ສ້າງເພື່ອຊ່ວຍ, ສ້າງເພື່ອລ້າງເພື່ອຜັດເອົາກັນ, ສ້າງເພື່ອເຮົາມາເປັນ ເພື່ອຂັດເກົາເອົາກັນ, ເພື່ອເອົາກັນເຂົ້າທຳມະຊາດ, ເພື່ອໃຫ້ຫຼຸດໃຫ້ພົ້ນນຳກັນ. ເຮົາບໍ່ໄດ້ບວດກະຢ່າ, ເຮົາເປັນແມ່ອອກ ເປັນຍາດເປັນໂຍມກະຢ່າ, ແຕ່ເຮົາສາມາດຊ່ວຍກັນໄດ້, ຊ່ວຍກັນໃຫ້ເຂົ້າໃຈໃນເລື່ອງນີ້. ບໍ່ມີໜັງສືມາເວົ້າດອກ, ເອົາຈາກທຳມະຊາດນີ້ມາເວົ້າ. ເມດຕາແທ້ໆ, ສົງສານແທ້ໆ, ອີ່ຕົນກັນ, ອີ່ດູຕົນສົງສານກັນ, ຢາກຊ່ວຍແທ້ໆ, ຢາກໃຫ້ໄດ້ຄວາມຫຼຸດຄວາມພົ້ນ, ຢາກໃຫ້ເປັນຜູ້ມີອິດສະຫຼະ, ຢາກໃຫ້ໄດ້ເພິ່ງຕົວເອງ, ຢາກໃຫ້ໄດ້ພາຕົວເອງຂຶ້ນມາຊ່ວຍຕົວເອງ, ຢາກໃຫ້ໄດ້ເພິ່ງຕົວເອງຕະຫຼອດໄປເນາະ. ຈຸດປະສົງແມ່ພະແບບນີ້ເດີ. ຖ້າວ່າໄດ້ຍິນໄດ້ຟັງຕໍ່ໄປ ກໍຂໍໃຫ້ພິຈາລະນາຟັງເດີ. ໃຫ້ມີພະລາພະລັງ, ໃຫ້ມີຄວາມຮູ້ຄວາມແຈ້ງຄວາມສະຫວ່າງ, ໃຫ້ເກີດໃໝ່, ໃຫ້ໄດ້ໃຈໃໝ່, ໃຫ້ໄດ້ໃຈປະເສີດເລີດຍິ່ງເກີດຂຶ້ນ. ສາທຸ ສາທຸ ສາທຸ. ຂໍໃຫ້ເປັນຜູ້ຮູ້ຜູ້ແຈ້ງຜູ້ສະຫວ່າງດ້ວຍກັນທັງໝົດເທີ້ນ.